ວັນທີ 28 ເນາະ ເດືອນ 5. ເອົາ ມາລອງເບິ່ງເນາະ ຂ້ອຍຈະທຳການຊື້ຫຸ້ນ Amazon ເນາະ ຊື້ຫຸ້ນ Amazon ຢູ່ໃນ IBKR ລອງເບິ່ງເນາະ. ຕອນນີ້ Apple ກໍຊື້ແລ້ວເນາະ ຍັງແຕ່ SP 500 ໂຕ QQ ນີ້ກັບ ບູນີ້ ຂ້ອຍຊິຊື້ເນາະ. ດຽວຕອນນີ້ຊື້ Amazon ຊະກ່ອນ ຊື້ Amazon ຊື້ Amazon ເກັບຊະກ່ອນເນາະ. ກ່ອນອື່ນເຮົາຈະຕ້ອງໄດ້ໄປວິເຄາະເບິ່ງກ່ອນວ່າຫຸ້ນ Amazon ນີ້ເປັນແນວໃດເນາະ. ເບິ່ງຢູ່ນີ້ກໍໄດ້ເນາະ ນີ້ 5 ປີ ຊ່ວງປີ 2023 ນີ້ ໂອ້ໂຫ ຊ່ວງປີ 2023 ນີ້ຖືວ່າດຣອບ ແຕ່ຫຼັງຈາກນັ້ນກໍຂຶ້ນມາ ຂຶ້ນມາ ຂຶ້ນມາ ມັນມາລົງຊ່ວງກ່ອນ. ຕອນນີ້ຢູ່ທີ່ 200 ເນາະ. ໂອ້ ກໍຖືວ່າຍັງແພງຢູ່ ກໍບໍ່ເປັນຫຍັງເນາະ ຊື້ເກັບ ຊື້ເກັບໄລຍະຍາວ. ສູງສຸດກໍປະມານ 203 204 ເນາະ ມັນຂຶ້ນ. ເຮົາເບິ່ງຢູ່ໃນຫຸ້ນໂຕນີ້ ລາຍລະອຽດກໍໄດ້ເນາະ. ນີ້ ໂອເຄ ບໍ່ມີຫຍັງເສຍຫາຍເນາະ ຈັດໄປ. ເບິ່ງ ປັດຈຸບັນນີ້ລາຄາຢູ່ທີ່ 205 ເນາະ. ຂ້ອຍຈະຊື້ຈັກເຄິ່ງໜຶ່ງກ່ອນເນາະ ຊື້ນ້ອຍໆ. ອັນນີ້ພໍເປັນຕົວຢ່າງເນາະ ເຮົາກໍກົດໄປທີ່ buy ເບິ່ງໂຕນີ້ເນາະ ປ່ຽນໂຕນີ້ ປ່ຽນໂຕນີ້ນີ້ ເປັນ market ເນາະ ຫຼືຖ້າຢາກກຳນົດວ່າຖ້າມັນລົງໃນລະດັບ 200 ຈັ່ງຊີ້ ຈຶ່ງຊື້ກໍໄດ້ເນາະ. ຫຼັງຈາກນັ້ນໂຕນີ້ກໍເປັນ ຕ້ອງໄປເຊັກກ່ອນວ່າມັນເປີດບໍ່ລະ ໄປເຊັກຫຸ້ນກ່ອນເນາະ. ຄັນປິດແລ້ວແຕ່ວ່າຂີ້ຄ້ານຖ້ານະ. Nvidia Tesla ໂອ້ ໜ້າຈະປິດແຫຼະ. Amazon ໜ້າຈະປິດ SP 500 ກໍໜ້າຈະປິດ. ໂຕໃດເປີດ SP 500 ໂອ້ຍ ປິດຊ້ຳ. ສົມມຸດວ່າເນາະ ຂ້ອຍຈະຊື້ ຂ້ອຍຈະຊື້ຢູ່ທີ່ ໃຜຈະໄປຊື້ຮອດ 100 ນະ. ໂອ້ ມັນສາມາດທີ່ຈະຊື້ໄດ້ເທົ່າໃດນີ້? ໂອ້ ໜ້ອຍດຽວກໍຊື້ໄດ້ຫວານີ້. ໂອ້ໂຫ ຊື້ຈັກ 0.5 100 ຫຼຽນຊະ. ໂອ້ຍ ບໍ່ຮອດ 100 ຫຼຽນກໍໄດ້ ເອົາປະມານ 0.4 ເອົາ 0.3 ພໍ. Amazon ມັນເຕີບໂຕຊ້າ ຊື້ພໍເປັນພິທີ. ໂອເຄເນາະ ຫຼັງຈາກນັ້ນເລືອກໂຕນີ້ເປັນ market ເດ ເຮົາກໍສະໄລໂຕນີ້ ປຶບ ໄດ້ບໍ່? Order submit ມັນວ່າ ຕອນນີ້ມັນ order ເນາະ ນີ້ເຫັນບໍ່? ເພາະວ່າມັນປິດເດ້ ນີ້ມັນ order ມັນບໍ່ທັນໄດ້ສຳເລັດ. ເຮົາສາມາດທີ່ຈະຍົກເລີກໄດ້. ຕົວຢ່າງ ຂ້ອຍຢາກຍົກເລີກ ຂ້ອຍກໍກົດຕົວນີ້ ກໍຖືວ່າແລ້ວເນາະ. ໂອເຄ ອັນນີ້ຄືການຊື້ Amazon. ຕົວອື່ນກໍເຊັ່ນກັນ ຢູ່ໃນ IBKR.